ເຊິ່ງວ່າເຮົາກໍມາຕອບຄຳຖາມຢູ່ນີ້ເລີຍເນາະ ບໍ່ໄດ້ທີ່ວ່າສະໝັກໃໝ່ເນາະ. ຕົວນີ້ມັນກໍຈະໃຫ້ຄຳຖາມໃຫ້ເຮົາເລີຍ. ເຮົາມາອ່ານເບິ່ງເນາະ ເຮົາກໍເລືອກເລີຍເນາະ ຄິດວ່າຕົວໃດມັນຖືກນະ. ເຊິ່ງວ່າຂ້າພະເຈົ້າຈະກົດທັງໝົດນີ້ເນາະ ທັງສອງຕົວນີ້ເລີຍເນາະ. ຈາກນັ້ນກໍກົດ submit. ເຮົາກໍຈະໄດ້ຢູ່ 0.58 ເນາະ. ອັນນີ້ກໍຖືວ່າສຳເລັດໃນມື້ນີ້ເນາະ. ອັນນີ້ກໍລອງໄປອ່ານເບິ່ງເນາະ. ສະບາຍດີ ສະບາຍດີເພື່ອນໆ ມາພົບກັບຊ່ອງ BC ແສງດາລາເຊັ່ນເຄີຍເນາະ. ຄລິບນີ້ກໍຈະມາຣີວິວກ່ຽວກັບແພລດຟອມຕົວນີ້ເນາະ ເຊິ່ງວ່າເປັນແພລດຟອມ Editing Star ເຊິ່ງວ່າເປັນແພລດຟອມທີ່ອັບຄລິບວິດີໂອສັ້ນແລ້ວລົງ ແລ້ວເຮົາກໍຈະມີລາຍໄດ້ເນາະ. ແລ້ວກໍທຸກໆມື້ ລະບົບນີ້ກໍຈະໃຫ້ເຮົາເຂົ້າໄປຕອບຄຳຖາມ ແລ້ວກໍຈະມີລາຍໄດ້ຂຶ້ນມາເນາະ. ເຊິ່ງໃຜທີ່ວ່າຍັງບໍ່ທັນມີແພລດຟອມຕົວນີ້ນຳໃຊ້ ເຮົາກໍໄປປະຕິບັດນຳກັນເລີຍ. ແນ່ນອນເນາະ ກໍຈະມີຜູ້ມຸ່ງຫວັງທີ່ວ່າສົ່ງລິງມາໃຫ້ເຮົາ ຫຼືວ່າແນະນຳຂັ້ນຕອນໃນການສະໝັກເນາະ. ແພລດຟອມນີ້ໄດ້ຢືນຢັນຕົວຕົນ ຢືນຢັນຜ່ານບັດປະຈຳຕົວ ຫຼືວ່າປຶ້ມຜ່ານແດນເນາະ. ເຊິ່ງວ່າໃນການຕອບຄຳຖາມເນາະ ເຮົາກໍຈະມີລາຍໄດ້ສະເລ່ຍຢູ່ທີ່ 0.5 ຫາ 2 ໂດລາ ບາງທີກໍຫຼາຍກວ່ານັ້ນເນາະ. ແລ້ວກໍເຮົາສະໝັກໃໝ່ນີ້ ມັນກໍຈະໃຫ້ຄລິບສັ້ນເນາະ ຄລິບໜຶ່ງກໍຈະຕົກຢູ່ປະມານ 3 ໂດລາເນາະ ເຊິ່ງວ່າມັນໃຫ້ຟຣີຢູ່ສາມຄລິບ. ຖອນຂັ້ນຕ່ຳນີ້ຢູ່ 15 ໂດລາເນາະ ເຂົ້າບັນຊີທະນາຄານຂອງເຮົາ ຫຼືວ່າເຂົ້າ USDT ເນາະ. ເຊິ່ງຜູ້ມຸ່ງຫວັງສົ່ງລິງມາໃຫ້ເຮົາແລ້ວເນາະ ເຮົາກໍກົດເຂົ້າໄປລິງນີ້ເລີຍ. ເຮົາກໍຈະມາສູ່ໜ້າຕານີ້ເນາະ ໃຫ້ເພື່ອນໆຫັ້ນເລື່ອນຂຶ້ນເລີຍ. ຖ້າວ່າໂທລະສັບຂອງເຮົາເນາະ ເປັນ iOS ເຮົາກໍດາວໂຫຼດຈາກຕົວນີ້ເລີຍເນາະ. ຖ້າວ່າເປັນ Android ເຮົາກໍດາວໂຫຼດຈາກ Google Play ນີ້ເລີຍເນາະ. ຈາກນັ້ນເຮົາກໍກົດດາວໂຫຼດຕໍ່ໄປເລີຍ. ເຮົາລໍຖ້າຈັກໜ້ອຍເນາະ ຈົນກວ່າໄຟລ໌ດາວໂຫຼດຈະສຳເລັດ. ຫຼັງຈາກທີ່ດາວໂຫຼດສຳເລັດແລ້ວເນາະ ເຮົາກໍໄປຕິດຕັ້ງແອັບໄດ້ເລີຍ. ເຊິ່ງວ່າຈະເປັນແອັບຕົວນີ້ເນາະ ແລ້ວກໍກົດຕິດຕັ້ງໄດ້ເລີຍ. ເຮົາລໍຖ້າຈັກໜ້ອຍເນາະ. ໂອເຄ ມັນແຈ້ງບອກວ່າແອັບຕິດຕັ້ງສຳເລັດແລ້ວເນາະ. ຫຼັງຈາກທີ່ເຮົາເປີດຂຶ້ນມາແລ້ວເນາະ ມັນກໍຈະມາສູ່ໜ້າຕານີ້ເນາະ. ໃຫ້ເພື່ອນໆເຂົ້າໄປລົງທະບຽນເນາະ ເພາະວ່າເຮົາບໍ່ທັນໄດ້ຕິດຕັ້ງເທື່ອ. ມັນກໍຈະມາສູ່ໜ້ານີ້ເນາະ ເຊິ່ງວ່າເຂົາເຈົ້າຈະລົງທະບຽນຜ່ານອີເມວເນາະ. ຫ້ອງນີ້ເຮົາກໍໃສ່ອີເມວໄດ້ເລີຍ. ຕໍ່ມາເຮົາກໍໃສ່ລະຫັດຜ່ານ. ສຳລັບຫ້ອງນີ້ກໍໃສ່ລະຫັດຜ່ານອີກຄັ້ງເນາະ. ສຳລັບຕົວນີ້ກໍໃສ່ຊື່ຫຼິ້ນຂອງເຮົາເນາະ ເຮົາໃສ່ແນວໃດກໍໄດ້ ແລ້ວແຕ່ເຮົາເລີຍ. ຫ້ອງຖັດມານີ້ເຮົາກໍເລືອກປະເທດຂອງເຮົາເນາະ. ເພື່ອນໆສາມາດໄປເລືອກໄດ້ເລີຍເນາະ ແຕ່ວ່າຂ້າພະເຈົ້າຈະພິມ 856 ຕົວນີ້ແລ້ວກໍມັນອອກມາເລີຍ. ມັນອອກມາຮຽບຮ້ອຍແລ້ວເນາະ. ສຳລັບຕົວນີ້ກໍຈະເປັນລະຫັດເຊີນເນາະ. ຢ້ຳວ່າໃສ່ລະຫັດເຊີນເນາະ ຖ້າວ່າບໍ່ມີລະຫັດເຊີນກໍເຮົາຈະລົງທະບຽນບໍ່ໄດ້ເນາະ. ຫຼັງຈາກນັ້ນເຮົາກໍກົດເຊັນໂຄດເນາະ. ເຊິ່ງວ່າລະບົບຈະສົ່ງໂຄດໄປຫາອີເມວຂອງເຮົາເນາະ. ຫຼັງຈາກທີ່ເຮົາໃສ່ຂໍ້ມູນຄົບແລ້ວເນາະ ເຮົາກໍກົດຕິກນີ້ເລີຍ. ຈາກນັ້ນເຮົາກໍກົດລົງທະບຽນເລີຍເນາະ. ມັນບອກວ່າລົງທະບຽນສຳເລັດເນາະ. ຈາກນັ້ນເຮົາກໍກົດເຂົ້າສູ່ລະບົບໄດ້ເລີຍ. ຈາກນັ້ນເຮົາກໍລັອກອິນເລີຍເນາະ. ເຮົາກໍສາມາດເຂົ້າໄປອ່ານມັນໄດ້ເລີຍເນາະ. ຕົວນີ້ກໍຈະເປັນໜ້າຫຼັກແພລດຟອມ Editing Star ເນາະ. ເຊິ່ງວ່າເຮົາກໍມາຕອບຄຳຖາມຢູ່ນີ້ເລີຍເນາະ ບໍ່ໄດ້ທີ່ວ່າສະໝັກໃໝ່ເນາະ. ຕົວນີ້ມັນກໍຈະໃຫ້ຄຳຖາມໃຫ້ເຮົາເລີຍ. ເຮົາມາອ່ານເບິ່ງເນາະ ເຮົາກໍເລືອກເລີຍເນາະ ຄິດວ່າຕົວໃດມັນຖືກນະ. ເຊິ່ງວ່າຂ້າພະເຈົ້າຈະກົດທັງໝົດນີ້ເນາະ ທັງສອງຕົວນີ້ເລີຍເນາະ. ຈາກນັ້ນກໍກົດ submit. ເຮົາກໍຈະໄດ້ຢູ່ 0.58 ເນາະ. ອັນນີ້ກໍຖືວ່າສຳເລັດໃນມື້ນີ້ເນາະ. ອັນນີ້ກໍລອງໄປອ່ານເບິ່ງເນາະ. ບັດນີ້ເຮົາຈະທຳການ KYC ຫຼືວ່າຢືນຢັນຕົວຕົນເນາະ. ເຮົາກໍກົດເຂົ້າໄປບ່ອນຂອງຂ້ອຍນີ້ເນາະ. ໃນການຕອບຄຳຖາມມື້ນີ້ກໍໄດ້ຢູ່ 0.58 ເນາະ. ເພື່ອນໆເຂົ້າບ່ອນໝາຍນີ້ເນາະ ແລ້ວກໍເລື່ອນຂຶ້ນ ແລ້ວກໍຕົວນີ້ຈະເປັນການຢືນຢັນຕົວຕົນເນາະ ກົດເຂົ້າໄປ. ໃນນີ້ມັນກໍຈະໃຫ້ເຮົານີ້ຖ່າຍຮູບເນາະ ທັງໜ້າທັງຫຼັງເນາະ. ໜ້ານີ້ກໍໃສ່ທາງຫຼັງເນາະ. ຕໍ່ມາອັນນີ້ກໍໃສ່ຊື່ເນາະ, ຊື່ນີ້ແນະນຳໃຫ້ໃສ່ເປັນພາສາອັງກິດເນາະ. ສຳລັບຫ້ອງນີ້ກໍໃສ່ເປັນເລກບັດປະຈຳຕົວເນາະ. ຫຼັງຈາກທີ່ເຮົາໃສ່ແລ້ວນະ ກວດເບິ່ງຄວາມຖືກຕ້ອງແລ້ວເນາະ, ຈາກນັ້ນເຮົາກໍກົດອັບໂຫຼດໄດ້ເລີຍ. ຖືວ່າມັນແຈ້ງບອກສຳເລັດເນາະ. ເຊິ່ງວ່າປັດຈຸບັນນີ້ລະບົບກຳລັງກວດສອບຢູ່ເນາະ. ຖືວ່າສຳເລັດເປັນທີ່ຮຽບຮ້ອຍແລ້ວ. ຂັ້ນຕອນໃນການລົງທະບຽນແອັບ Editing Star ກໍພຽງເທົ່ານີ້ເນາະ. ຄລິບນີ້ກໍຈົບພຽງເທົ່ານີ້ ແລ້ວຈະພົບກັນໃນຄລິບຕໍ່ໄປ. ສະບາຍດີ.